ບາຍດີທຸກຄົນ ສະບາຍດີຕອນສວຍ ຫຼືວ່າຕອນທ່ຽງ. ອາກາດແດດແທ້ວ່າ ແດດຮ້ອນແທ້ຮ້ອນວ່າ. ນີ້ ມື້ນີ້ຮອດບໍ່ມີລູກຂອກລູກຄ້າເດີ ບໍ່ໄດ້ຂາຍຈັກກ້ອນຢູ່. ນັ່ງຕັ້ງແຕ່ 6 ໂມງເຊົ້າ ຍັງບໍ່ມີອັນລູກຄ້າຢູ່. ຕາຍ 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 ມັນໄປທາງໃດເບິດ ລູກຄ້າຫັ້ນນະ. ແມະ ນັ່ງຢູ່ນີ້ຕັ້ງແຕ່ 6 ໂມງເຊົ້າພຸ້ນນະ ເຮັດຫຍັງກໍບໍ່ທັນ. ເຮົາຊິແລ່ນຂຶ້ນແລ່ນລົງໄປໜຶ້ງເຂົ້າໜຶ້ງ ເຮັດຢູ່ເຮັດກິນ. ໂອ້ຍ ປານນັ້ນລູກຄ້າຍັງບໍ່ມີຢູ່. ຈົນວ່າແຕ່ເຊົ້າຈົນຮອດທ່ຽງຍັງບໍ່ໄດ້ລູກຄ້າຈັກຄົນ. ຂ້ອຍລະຢ້ານຊາລາເປົານີ້ມັນຊິເນົ່າ ຊິເສຍ ຊິບູດເດ້. ຫຼືວ່າເຂົາລາບຕາຍແຕ່ຕອນນັ້ນບໍ? ຕອນນັ້ນມັນກໍພາດໄປແລ້ວເດ້. ລູກຄ້າກໍໄດ້ ມາເດີ ມາເດີ ມາຊື້ຊາລາເປົາຊ່ອຍແດ່ ໃຜກໍໄດ້. ໂອ້ ໂອ້ ຕາຍ ຕາຍ ອາກາດກໍຮ້ອນແທ້ຮ້ອນວ່າ. ຖ່ານເບິດໄປອັນ ເປັນກະສອບແລ້ວຍັງບໍ່ໄດ້ລູກຄ້າປານນີ້. ຈູດຖ່ານຈົນວ່າເບິດສາມສີ່ເຕົາລະ. ອັນນີ້ກໍອັນ ກະສອບໃໝ່ຫາກໍເອົາມາຫວ່າງຢ່ານີ້ ກະສອບເກົ່າຫັ້ນເບິດລະ. ບໍ່ໄດ້ຮອດຄ່າຖ່ານຄືນຊ້ຳ. ດັງເຕົາເບິດໄປສີ່ຫ້າເຕົາແລ້ວຍັງບໍ່ໄດ້ລູກຄ້າຈັກຄົນ ຈົນວ່າຖ່ານເບິດ. ອັນນີ້ຖ່ານອັນໃໝ່ຫາກໍເອົາຂຶ້ນມາ. ບໍ່ຊ່າງຊິວ່າລະເດີ ມື້ນີ້ຂາຍເຄື່ອງຂາຍຂອງບໍ່ໄດ້ ມັນຄົນງຽບເກີນໄປໂພດ. ຂະໜາດຮ້ານເຂົ້າປຽກ ຮ້ານລາບ ຮ້ານເຂົ້າປຽກກໍຍັງງຽບມິດຊີລີ ຕັ້ງແຕ່ເຊົ້າຄືກັນລະ ເພິ່ນກໍໄດ້. ບໍ່ວ່າແຕ່ຊາລາເປົາລະ ເຝີ ເຂົ້າປຽກ ລາບ ກ້ອຍ ມື້ນັ້ນ ງຽບຄືກັນເບິດ. ມື້ນີ້ມື້ວັນອາທິດ ແທນທີ່ເຂົາຊິອອກມາຫາຢູ່ຫາກິນ.